ທາງແມ່ເພິ່ນກຳລັງກວດຂີ້ເຟືອງ ພີ່ນ້ອງເອີຍເນາະ. ເອີຍ ກຳລັງກວດຂີ້ເຫຍື້ອເນາະ ກຳລັງອະນາໄມຂີ້ເຟືອງ. ບໍ່ແມ່ນເຟືອງນະ ຫຍ້າ. ເອີ ທັງເຟືອງ ຫຍ້າທີ່ວ່າປີທີ່ແລ້ວບໍ່? ຫຍ້າປີທີ່ແລ້ວນີ້ ຂຶ້ນບໍ່ແມ່ນງ່າຍຢູ່. ແລ້ວຈັ່ງບໍ່ຢາກຫວ່ານນີ້ຕິ ແລ້ວຈັ່ງບໍ່ຢາກຫວ່ານນະບໍ່? ແລ້ວຈັ່ງບໍ່ຢາກຫວ່ານ. ວ່າແລ້ວກໍເຮັດໄຮ່ລາບນຳ ວ່າແລ້ວກໍເນາະ ເຮັດ ຢາກຫວ່ານ ເອີ ຫາກບໍ່ຢາກຫວ່ານກໍຫວ່ານອີກຄືເກົ່າ. ມັນ ເອີ ວ່າໂຕຍາວນີ້ມາ ວ່າເຈົ້າວ່າພໍຢາກເຮັດຢາກຫວ່ານອີກເນາະ. ຖ້າບໍ່ຫວ່ານບໍ່ໄດ້ ເຮັດ ເອີ ເຮັດບໍ່ໄຫວຕິພວກນີ້. ໂອ້ຍ ບໍ່ໄຫວແລ້ວ. ເອີ ນີ້ມັນວ່າເຮັດ ເຮັດ ເຮັດນາເກີນ ເຮັດນາເກີນແຮງເດ້. ເອີ ເນາະ ເອີ ຫວ່ານໄປນຳ ດຳໄປນຳ ພີ່ນ້ອງເອີຍເນາະ. ກຳລັງໄຖໄດ້ປະມານສາມລອບ ສີ່ລອບນີ້ແຫຼະເນາະ. ໄຖວົນເລີຍພີ່ນ້ອງເນາະ. ວ່າບໍ່ຢາກຫວ່ານກໍໃຫ້ຫວ່ານຄືເກົ່າໃຫ້ນີ້. ໂດຍ ທາງຕາພໍ່ພີ່ນ້ອງເອີຍ ມາໄຖນາຊ່ອຍມື້ນີ້. ໄຖນາຊ່ອຍກ່ອນມື້ນີ້ເນາະ. ທາງນັ້ນກໍຢາກໄຖ ທາງນີ້ກໍຢາກໄຖ ຈັກຊິໄປທາງໃດບາດນີ້. ຄລິບກໍຢາກໄປຖ່າຍບາດນີ້ ຄລິບກໍຢາກໄປຖ່າຍບາດນີ້. ເອົ້າວ່າ ໄປແລ້ວ ເອີ ໄຮ່ໜຶ່ງສອງໄຮ່ກໍເອົາ ໄຄກວ່າບໍ່ຊ່ອຍດອກ ເນາະ. ມັນຫຍ້າຫຼາຍແລ້ວ ບໍ່ຈັກຄວາມເຮັດຈູດນຳ ໄຖທັງ ທັງເບິ່ງແຫຼະ ຄຳວ່າມັນເປັນຕາ ບໍ່ ທາງນັ້ນກໍຫວ່ານໄດ້ຫຼາຍແລ້ວ ທາງອັນນາພໍ່ເຖົ້າກໍຫວ່ານໄດ້ຫຼາຍເຕີບແລ້ວ. ໂຕ ຜົມຊິລົງມາກີ້ນີ້ຝົນຕົກເນາະ. ແມ່ນຸນເພິ່ນເມືອແລ້ວພີ່ນ້ອງເອີຍ. ມາພ້ອມກັນຢູ່ ຫາກເມືອ ເພິ່ນເມືອກ່ອນ ເພາະວ່າເພິ່ນເມືອອັນ ຮັບອານຸນ ຮັບອານຸນ. ມື້ນີ້ຍັງ ໂອ້ ມື້ນີ້ວັນພະຫັດເນາະ ມື້ນີ້ວັນສຸກກະ ເອີ ຍັງໄດ້ໄປຢູ່ມື້ອື່ນ. ແຄ່ມັນເປັນດິນຊາຍເນາະ ດິນຊາຍກໍໄຖງ່າຍແດ່ໜ້ອຍໜຶ່ງ. ຮະ ມັນຊຸ່ມເນາະ. ແຕ່ຖ້າມັນຍານເດັດລຸງນ້ອງນີ້ຕິ ມັນຄືບໍ່ໝຸນນຳໝາກລໍ້ນ້ອຍນະ. ໂອ້ຍ ຂຽດແທ້ວ່ານະ ຂຽດໄດ໋. ຂຽດວ່າ ນະ ໂຕໃຫຍ່ນະ. ໄປຫຸດໄຮ່ຫຸດນາໄປ ຂຽດຫຼາຍພີ່ນ້ອງເອີຍເນາະ. ໝ່ອງເທິງ ໝ່ອງທີ່ໂຄ້ງ. ນາເພິ່ນກໍຍາວເຕີບພີ່ນ້ອງເອີຍ ເພື່ອໃຫ້ເຂົ້າໂພດ ເຂົ້າໂພດແລ້ວກໍບໍ່ຢາກໄປເນາະ. ໝ່ອງຊ່ວງເພິ່ນກິນເຂົ້ານີ້ຝົນຕົກພີ່ນ້ອງເອີຍ ຝົນຕົກ ຄິດວ່າເພິ່ນຊິຕົກແຮງຢູ່ແລ້ວ ແລ້ວບັດເຊົາຫ້ວຍໄປ ຕົກພໍດີຫ້ວຍໃຫ້ຊຸ່ມນະ ພໍດີຊຸ່ມເຢັນນະເນາະ ແບບບໍ່ຮ້ອນປານໃດ. ອາກາດເລີ່ມເຢັນແດ່ແລ້ວບາດ. ມີແຕ່ຫຍ້າ ມີແຕ່ເຟືອງຫຍ້າຕິ ເຟືອງຫຼາຍໆ ກໍໄຖກໍບໍ່ຢາກເຂົ້າ ພີ່ນ້ອງເອີຍເນາະ. ໄຖກໍບໍ່ໝຸນຊ້ຳ ເຟືອງຫຼາຍໆ ໄຖ ເວລາໄຖໄປມັນກໍບໍ່ຢາກໝຸນເນາະ. ມັນບໍ່ຄືລົດໄຖໃຫຍ່ ລົດໄຖຟອດເດ້ເນາະ ພີ່ນ້ອງເອີຍ ໄຖແຕກໂຄບໄປເລີຍເວີຍ. ປະມານນີ້ພີ່ນ້ອງເອີຍ ມື້ນີ້ກໍມາໄຖຫຸດໄຮ່ຫຸດນາ ຊ່ອຍທາງສາວພໍ່ກ່ອນພີ່ນ້ອງເອີຍເນາະ. ມື້ອື່ນກໍຈັ່ງຊິແລ່ນໄປຖ່າຍຄລິບຢູ່ຂ້າງນອກມື້ໜຶ່ງ ແລ້ວກໍເຮັດວຽກຕໍ່ອີກ ໄຖວົນໄປວົນມາ ແບບເຮົາໄຖທັບຮ່ອງພີ່ນ້ອງເອີຍ ເພາະວ່າເຮົາຊິຫວ່ານເຂົ້າເລີຍເດ້ ມັນຈັ່ງບໍ່ເປັນຮ່ອງທາງກາງ. ສວນມັນກິລໍກໍຫຼາຍພີ່ນ້ອງເອີຍ ປົກກະຕິຈະເອົາປຸຍມາຫວ່ານໃສ່ ແລ້ວກະໄຖທັບຮອງພື້ນ ແລ້ວກະຈັ່ງຫວ່ານເຂົ້າໃສ່ນຳ. ປີນີ້ຍັງບໍ່ທັນໄດ້ປຸຍຈັກສອບ ຖ້າພໍ່ວ່າ ປຸຍແພງແດ່ພີ່ນ້ອງເອີຍເນາະ ນ້ຳມັນກໍແພງ ຄັບ ທາງນີ້ກໍເງິນກໍບໍ່ມີແດ່ພີ່ນ້ອງເອີຍເນາະ. ເຮົາວ່າຊິໃຫ້ເພິ່ນໄປຊື້ຜົງຊື້ປຸຍກໍຈັກຈັ່ງໃດ. ໂອ້ຍ ຍັງບໍ່ໄດ້ໃສ່ປຸຍຈັກສອບຢູ່ປີນີ້ ປຸຍກໍຍັງບໍ່ໄດ້ພີ່ນ້ອງເອີຍ. ວິດໜ້າວິດດັງຢູ່ເນາະ ຊັ້ນ ວິດໜ້າວິດດັງຢູ່ພີ່ນ້ອງເອີຍ. ປົກກະຕິກໍວ່າຊິ ຖ້າວ່າຊິຈ້າງເອົາກະບໍ່ມີເງິນຈ້າງອີກພີ່ນ້ອງເອີຍ. ທີນີ້ກະຫາເງິນນຳບໍ່ທົ່ງບໍ່ທັນພີ່ນ້ອງເອີຍເນາະ ກໍເລີຍຊ່ອຍກັນໄປ. ບັນຍາກາດຕອນແລງໆ ພີ່ນ້ອງເອີຍເນາະ ພໍດີຄວາມບໍ່ຮ້ອນ ຖ້າຄ່ຳພໍດີແຮງເຢັນພີ່ນ້ອງເອີຍ. ໂອ້ ຂີ້ເຟືອງໜ້ອຍດຽວກໍບໍ່ຢາກໝຸນເນາະ ຂີ້ເຟືອງນີ້ມັນບໍ່ຢາກໝຸນວ່າ ຖ້າໄປໃຊ້ຍັງໄຖບໍ່ໄດ້ເລີຍເນາະ. ໂຕ ຖ້າມັນມີນ້ຳຍັງວ່າມັນອາດຈະໄຖໄດ້ຢູ່ ຄັນຄືເຮົາໄຖຫຸດໄດ້ ຖ້າມີນ້ຳອາດຈະໄຖໄດ້ຢູ່ແບບນີ້. ຄາວຍັງນ້ອຍພີ່ນ້ອງເອີຍເນາະ ຝົນຕົກຝົນດິນໃໝ່ຊີ້ນີ້ ໂອ້ຍ ຫາຕີແມງຕິດແຕນເນາະ ແມງຕິດແຕນຕາມປ່າເຂົ້າ ຫຼືວ່າປ່ານີ້ແຫຼະ ຕາມທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເອີຍ ມີແຕນຫຼາຍເດ້ ຫາໄລ່ຕີ. ເອົາມາຂົ້ວກິນຄັກຂະໜາດເລີຍ ແຕ່ກີ້ມ່ວນພີ່ນ້ອງ ມັນກໍປ່ຽນໄປຕາມຍຸກຕາມສະໄໝ ນ້ອຍສະໄໝນີ້ບໍ່ມີໄດ໋ພີ່ນ້ອງເອີຍ ນອກຈາກວ່າຜູ້ຢູ່ນຳໄຮ່ນຳນາດີດອກ ຈັ່ງຊິຫາຢູ່ຫາກິນນຳໄຮ່ນຳນາດີ ຈັ່ງຈະມີຄືເກົ່າເນາະ. ນ້ອຍ ພວກສ່ວນຫຼາຍຢູ່ໃນເມືອງນີ້ດີກະບໍ່ມີພີ່ນ້ອງເອີຍ. ບ້ານນອກບ້ານນາເຮົາກໍຍັງມີ ແມງຕິດຕໍ່ຕິດແຕນ ຫາໄລ່ຫາຕີ ພວກກິນຕາມທຳມະຊາດບ້ານເຮົາເນາະ. ແຕ່ສະໄໝຍັງນ້ອຍກະຢູ່ນຳ ແຕ່ຄາວຢູ່ນຳພໍ່ນຳແມ່ແຕ່ກີ້ກະນີ້ແຫຼະພີ່ນ້ອງເອີຍ ເຮັດໄຮ່ໄຖນາໄປຊີ້ແຫຼະເນາະ ແຕ່ຍັງບໍ່ທັນໄດ້ມີຄອບມີຄົວນະ ກໍປະມານນີ້ແຫຼະພີ່ນ້ອງ ກໍເຮັດໄຮ່ເຮັດນາໄປຊີ້ແຫຼະເນາະ. ຫຼັງຈາກມີຄອບມີຄົວໄປແລ້ວກໍໄປຢູ່ນຳຄອບນຳຄົວ ເພິ່ນກໍບໍ່ມີຜູ້ຢູ່ນຳ ພໍ່ແມ່ກໍໄດ້ພີ່ນ້ອງ ຊ່ອຍກັນໄປເນາະ ຊ່ອຍທັງນີ້ແດ່ທັງນັ້ນແດ່. ກໍອາຍຸຫຼາຍແລ້ວ ຖ້າພໍ່ຖ້າແມ່ກໍເຫັນເພິ່ນເຮັດວຽກ ໂອ້ ຊ່ອຍເຮົາກະ ແມ່ຕະກີ້ກໍນີ້ແຫຼະ ຫາຢູ່ຫາກິນຕາມໄຮ່ຕາມນາ ນີ້ແຫຼະເປັນຫຼັກເປັນແຫຼ່ງພີ່ນ້ອງເອີຍ. ຍາມໃສ່ເບັດກໍໃສ່ເບັດ ຍາມຫາຢູ່ຫາກິນແບບບ້ານໆເຮົາແຫຼະ ແຕ່ສະໄໝກ່ອນເນາະ ແຕ່ຄາວຍັງນ້ອຍ ຄາວຢູ່ນຳພໍ່ນຳແມ່ກໍໄດ້. ແນວນີ້ກໍຕອນຫວ່ານເອົາກໍດີຢູ່ຢ່າງໜຶ່ງໄວ ແຕ່ຍາມກ່ຽວນີ້ກໍຊ້າແດ່ ນຳຫຍ້າເນາະ ຊ້ານຳຫຍ້າເລືອກຫຍ້າພີ່ນ້ອງເອີຍ ຊ້ານຳຫຍ້າເລືອກຫຍ້າເນາະ. ແຕ່ວ່າກໍເຮັດຄືເກົ່າ ເຮັດຈັ່ງໃດມັນເປັນເດ້ພີ່ນ້ອງເອີຍ. ແຕ່ຄາວຍັງນ້ອຍພາກັນຂຶ້ນໄປຫຼິ້ນກົກມ່ວງນີ້ ໂອ້ຍ ຄັກເລີຍພີ່ນ້ອງເອີຍເນາະ ກົກມ່ວງອັນນີ້ເປັນພຸ້ມນະ ພາກັນຂຶ້ນໄປຫຼິ້ນແລ່ນໄລ່ກັນເນາະ ບໍ່ຄິດວ່າຢ້ານຕົກ ພາກັນຂຶ້ນແລ່ນວ່າຊັ້ນ. ຕົ້ນມ່ວງ ແຕ່ກ່ອນມັນຈະມີຕົ້ນມ່ວງຢູ່ທາງໜ້າອີກຕົ້ນໜຶ່ງຢູ່ໝ່ອງເດີ່ນ ນີ້ມັນ ຕາຍແລ້ວພີ່ນ້ອງເອີຍ ມັນຫຼາຍປີແລ້ວ. ຕົ້ນນັ້ນຂຶ້ນມາແທນບັດ ຕົ້ນບັກໃຫຍ່ບັດ. ເອົາ ຕັດພາບມາອີກ ບາດນີ້ກໍຈົນຄ່ຳ ບາດນີ້ພີ່ນ້ອງເອີຍ ຕາເວັນກໍເລີ່ມຊິເບິດແດດແລ້ວເນາະ. ໂທ້ ໄດ້ຮົ່ມໄດ້ເງົາແລ້ວບາດນີ້ພີ່ນ້ອງເອີຍ ນີ້ເນາະ. ຊິຕັ້ງກ້ອງໄວ້ມຸມນີ້ໄດ້ບາດນີ້ພີ່ນ້ອງເອີຍ ຈັ່ງຊິເຫັນເບິດເນາະ. ໂທ້ ເຫັນພາບນ້ອຍໆເອົາເດີພີ່ນ້ອງເດີເນາະ ຈະໄດ້ເຫັນມຸມກວ້າງໆເນາະ. ພີ່ນ້ອງເອີຍ ໄຮ່ນີ້ກໍຖືວ່າຈົນບໍ່ເບິດ ຈົນບໍ່ເຫັນເບິດເນາະ. ເຫັນແຕ່ນ້ອຍໆ ພີ່ນ້ອງເອີຍ ເອົາເລນໃກ້ລອງເບິ່ງ ນີ້ ເອົາເລນໃກ້ກໍເຫັນບໍ່ເບິດພີ່ນ້ອງເອີຍ. ເບິ່ງ ຕ້ອງຫາມຸມທີ່ເຫັນເບິດພີ່ນ້ອງເອີຍເນາະ. ມຸມນີ້ເນາະ ວ່າແສນຈະຂາດໄດ້ບັດນີ້ພີ່ນ້ອງເອີຍ ຈະເລີ່ມຂາດກ່ອນເນາະ. ເອົາ ຈະຂາດກ່ອນບັດນີ້ພີ່ນ້ອງເອີຍ. ເລີ່ມແດດອ່ອນແລ້ວ ໄຄແດ່ແລ້ວບາດນີ້. ຊ້ອນຄັນແລ້ວຮຽບຮ້ອຍ. ຮະ? ເອົາ ໃຫ້ມັນໂຕຊື້ບັກຊີດໃຫ້ອື່ນແຫຼະ. ບັກຊີດໄປໄດ້ນະ ໜັກເດ້ພໍ່ເອີຍ. ຮະ? ໜັກໃດ໋. ເອົາ ເຮົາມັນຊິໃຊ້ຫຼາຍເນາະ. ເອີຍ ຊີ້ຫຍັງນະ? ຮະ? ໃຊ້ຫຼາຍເດ້. ຖາມແມ່ນຸ່ນກ່ອນ ເຮົາບໍ່ຮູ້ລາຄາ. ແມ່ນຸ່ນບໍ່ຊື້ນະ? ບໍ່ ຕູ້ອ້ວນນັ້ນແຫຼະຊື້. ຖາມຕູ້ອ້ວນກ່ອນ ຍັງບໍ່ຮູ້ວ່າລາຄາເທົ່າໃດບຸນີ້. ຈະແມ່ນລາຄາເທົ່າໃດ? ຈະແມ່ນລາວຊື້ເທົ່າໃດ ເຮົາກໍບໍ່ຈັກຄືກັນ. ມັນເປັນມໍເຕີດອກນັ້ນນະ. ຈະແມ່ນລາຄາເທົ່າໃດ? ເຮັດໃຫ້ບ້ານບໍ່? ອັນນັ້ນບ້ານບໍ່ແທ້? ນີ້ໄດ ຮະ? ອັນນີ້ບໍ່? ຂາຍາວເລີຍແຫຼະ. ມາແຕ່ມັນນັ້ນຕິ ຫວ່ານໄປຫວ່ານມາຈັ່ງໃດ ຄືຫວ່ານກ້າແຮງຕິ ຫວ່ານໄປຫວ່ານມາຄືຫວ່ານກ້າແຮງແຫຼະ. ຫຼັງຈາກທີ່ໄຖແລ້ວເນາະ ຊ້ອນຄັນແລ້ວ ກະຫວ່ານເຂົ້າ ຫວ່ານແລ້ວກະຄາດເລີຍ ຫວ່ານຄາດທັບເລີຍພີ່ນ້ອງເອີຍ. ແລ້ວໄຮ່ນີ້ກໍພໍດີຄ່ຳເລີຍ ສອງລົດກໍພໍໄດ້ເນາະ. ຄັກໆໄປກັນ ມັນແມ່ນລຳເນາະ. ສອງລົດກໍພໍພີ່ນ້ອງ. ການເຮັດນາຢູ່ບ້ານເຮົາພີ່ນ້ອງເອີຍເນາະ ແຕກຕ່າງກັນບໍ່ເນາະກັບຝັ່ງໄທ. ນາປີເດ້ພີ່ນ້ອງເອີຍເນາະ ນາປີ ແຕ່ວ່າຫາກຫວ່ານເອົາ. ເກືອແພງ ນ້ຳມັນກໍແພງປີນີ້ພີ່ນ້ອງເອີຍ ແພງໝົດທຸກຢ່າງ. ໂຄກງາມເດີປີນີ້ເດີ ເຂົ້າ ມີແຕ່ເຂົ້າອອກມາ ຫຍ້າບໍ່ຕ້ອງມີເນາະ ຫຍ້າບໍ່ຕ້ອງຫຼາຍ ເຂົ້າອອກຫຼາຍກວ່າຫຍ້າ ເລື່ອງງາມ. ຄື ຢູ່ເຂດນີ້ນະ ມັນເຄິ່ງບ້ານພຸ້ນໃດ໋ ພີ່ນ້ອງເອີຍເນາະ. ຄືລົດຮອດຍາມນີ້ມານະ ລົດໄຖນີ້ເມືອບ້ານກໍຍາກ ນາຖ້າພໍນີ້ມັນບໍ່ຄືນະ ລົດໄຖໄປມາໄດ້ແຕ່ຍາມແລ້ງ ພີ່ນ້ອງເອີຍເນາະ. ຍາມນີ້ມາແລ້ວ ໂອ້ ລົດໄຖເມືອບໍ່ໄດ້ ເມືອບ້ານ ເພາະວ່ານາຢູ່ໄກບ້ານເນາະ ນາບໍ່ໄດ້ໃກ້ບ້ານ ຢູ່ເຄິ່ງບ້ານ ນາຢູ່ເຄິ່ງບ້ານເນາະ ນາຢູ່ເຄິ່ງບ້ານ ພີ່ນ້ອງເອີຍ ມັນກໍເລີຍຍາກແດ່ ການໄປການມາ. ຄືວ່າລົດກ່ຽວເຂົ້າມາຮອດພີ້ໄດ້ນີ້ ໂອ້ ບ້ານເບິດທົ່ງແລ້ວກະໃຫ້ລົດກ່ຽວເຂົ້າມາກ່ຽວ ອາດຈະບໍ່ລຳບາກປານໃດ ພີ່ນ້ອງເອີຍ. ເຮົາມີແຕ່ໄຖ ເຮົາມີແຕ່ຫວ່ານເຮັດ ເອົາຍາມກ່ຽວແຫຼະ ລົດກ່ຽວເຂົ້າມາກ່ຽວຊີ້ນະ ມັນກໍຈະບໍ່ລຳບາກປານໃດດອກ. ເວລາກ່ຽວໄດ້ເທົ່າໃດກໍເອົາແມ່ນບໍ່ແຫຼະ. ແຕ່ຄືໃນກໍລະນີວ່າ ຖ້າຄືໃນກໍລະນີເຮັດແລ້ວ ແລ້ວເບິດທົ່ງເນາະ ຫວ່ານແລ້ວເບິດທົ່ງນີ້ ພີ່ນ້ອງເອີຍ ຫວ່ານແລ້ວເບິດແຫຼະ ຮອດຍາມກ່ຽວແຫຼະກະລົດກ່ຽວຊີ້ນະ ໂດຍທີ່ເຮົາບໍ່ໄດ້ກ່ຽວເອງນະ ກະປວດຢາກຫວ່ານຢູ່ ພີ່ນ້ອງເອີຍ ຫວ່ານເບິດທົ່ງເລີຍນີ້ ບໍ່ຕ້ອງດຳນະ. ມີຫຍ້າມີຕອງກໍບໍ່ຢ້ານຊີ້ນະ ພີ່ນ້ອງ ມັນເພາະວ່າເຮົາລົດກ່ຽວເດ້. ອັນນີ້ບັດຮອດຍາມກ່ຽວມາ ບັດລົດກ່ຽວເຂົ້າມາບໍ່ຮອດ ລຳບາກຄືເກົ່າ ຫຍ້າຫຼາຍກໍໄດ້ເລືອກກ່ຽວເອງບັດນີ້ ພີ່ນ້ອງ. ມັນເປັນແນວນັ້ນເນາະ ບ້ານເຮົາ ຜູ້ໃດນາໃກ້ບ້ານ ຖືວ່າໂຊກດີໄປ ເພາະວ່າບ້ານເຮົາກໍມີລົດກ່ຽວເຂົ້າກ່ຽວຫຍັງຢູ່ ມີລົດກ່ຽວເຂົ້າໄປຮອດເຖິງແລ້ວກໍສະບາຍ ພີ່ນ້ອງ. ຮອດຍາມກ່ຽວກໍເພິ່ນກໍລົດກ່ຽວໂລດຊີ້ນະ ບໍ່ຕ້ອງມາເລືອກຫຍ້າເລືອກຫຍັງ. ນີ້ແຫຼະສາເຫດທີ່ເຮັດນາລຳບາກ ເຮັດນາຍາກ ພີ່ນ້ອງເອີຍ ບ້ານເຮົາ. ນາຜູ້ໃດໄກຈາກບ້ານນີ້ກໍບໍ່ສາມາດເຮັດຫວ່ານໄດ້ເຕັມທີ່. ຕູ້ເຢັນໄດ້ບັດຄ່ຳຕິ ສີເຢັນໄດ້ບັດຄ່ຳເລີຍ ພີ່ນ້ອງເອີຍ. ແຕ່ວ່າເອົາ ສຳລັບຄລິບນີ້ກໍຈະຂໍໂຕໄປກ່ອນ ພີ່ນ້ອງເອີຍເນາະ. ນີ້ແຫຼະ ພາກັນຫວ່ານເຂົ້າຕອນແລງໆ ຕອນແລງ ໄດ້ສອງໄຮ່ມື້ນີ້ເນາະ ສາມໄຮ່ເນາະ ໄດ້ສາມໄຮ່ມື້ນີ້. ຫ້າໄຮ່ບໍ່? ໄດ້ຫ້າໄຮ່ ພີ່ນ້ອງເອີຍເນາະ. ເອົາ ມື້ອື່ນຈັ່ງວ່າກັນໃໝ່ບາດນີ້ ພີ່ນ້ອງເອີຍ. ສຳລັບຄລິບນີ້ກໍຈະຂໍຕົວໄປກ່ອນ. ໂອ້ ທຳມະດາເດ້ເນາະ. ເອົາ ຈະຂໍຕົວໄປກ່ອນ ພີ່ນ້ອງເອີຍເນາະ. ທາງບ່າວແສງກໍຈະໄດ້ຂາດແລ້ວ ແລ້ວກໍແມ່ນພັກຜ່ອນກ່ອນມື້ນີ້ ມື້ອື່ນຈັ່ງວ່າກັນໃໝ່ເນາະ. ໄປ ພີ່ນ້ອງເອີຍເນາະ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ສະບາຍດີ.